ເປັນແນວນີ້ ໃຫ້ບັນດາບັນກາຍສາມຕົວນີ້ ແລ້ວມັນເປັນແນວນີ້ ຢາກອະທິບາຍໜ້ອຍໜຶ່ງ ຂໍອະໄພຫຼາຍໆ ທາງອ້າຍທາງລຸງ. ແມ່ດອງກໍມາ ແລ້ວກໍມີຜູ້ໜຶ່ງຕີລາຄາ ຢາກຜົວຍັງຢູ່ຂອງໃຜຂອງຂາບໍ່ ແລ້ວເປັນຈັ່ງໃດ? ແຕ່ຂອງແມ່ດອງນີ້ມາປານໃດຢູ່ສະເໝີ ແລ້ວຂໍທາງຫົວໜ້າພັກພວກເຮົາສາມຄົນ ແຕ່ເພາະວ່າເພິ່ນມາຢ້ຽມມາຢາມ ເພິ່ນກໍມາຮ່ວມບຸນງານກັບເຮົາ ສະນັ້ນແລ້ວຂໍຫົວໜ້າ ຂໍຜູ້ຊ່ວຍພັກຊ່ວຍພວກນີ້ ໄປນະປີເກົ່າ. ຂໍຂັນທັງຫ້າ ກໍຈະປັດເສຍ ມື້ນີ້ຍາມນີ້ ຂໍໄມ້ສະລຸມາຕ້ອງໜ້າແຂງ ກໍຈະປັດເສຍ ມື້ນີ້ຍາມນີ້ ຂໍໄມ້ສະລະແງງມາຕ້ອງຕີນ ກໍຈະປັດເສຍ ມື້ນີ້ຍາມນີ້ ຂໍຍາມເຊົ້າຕາແດງ ກໍຈະປັດເສຍ ມື້ນີ້ຍາມນີ້ ຂໍຍາມແລງຕາຄ່ຳ ກໍຈະປັດເສຍ ມື້ນີ້ຍາມນີ້ ຂໍຍາມເຊົ້າຕາໄວ ກໍຈະປັດເສຍ ມື້ນີ້ຍາມນີ້ ໃຫ້ມີສຽງ ໃຫ້ມີຄົນເປັນບັນດີ ໃຫ້ເອົາ ວັນເຈົ້າຢູ່ເທິງໂມດີ ເອົາປະມານ 30 ວັນເຈັດເນາະ ເອີຍ 70 ວັນ ວັນເຈົ້າຜູ້ເປັນມາ ມາຍາມ ກັນເຂົ້າໄປ ໄປເດືອນມາ ເດືອນມາ ເຮີ້ຍ ອັນໜຶ່ງມາຢູ່ນີ້ ປະເທດໄທ ມັນກໍເຮັດແລ້ວ ຕໍ່ມາຈະທາງໄທ ຈຸແມ່ຄົວກໍຖ່າຍຮູບ.